ເຮົາໄດ້ຍິນຂ່າວວ່າອາດຈະມີພີ່ນ້ອງລາວເຮົາຖືກສົ່ງກັບເມືອຍັງປະເທດລາວປະມານ 60 ປາຍຄົນ. ຍັງມີຂ່າວດີອີກຂ່າວໜຶ່ງ. ມີຄົນລາວເຮົາຄົນທີສີ່ທີ່ລາວ self deport ກໍຄືລາວສະໝັກໃຈກັບບ້ານນັ້ນ. ເຮລໂລ ເຮລໂລ ສະບາຍດີ ສະບາຍດີທຸກຄົນ. ສະບາຍດີແມ່ບ້ານ. ສະບາຍດີອ້າຍອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດເນາະພີ່ນ້ອງ. ມື້ນີ້ເຮົາກໍມີເລື່ອງເລົ່າອີກແລ້ວ. ຂ່າວນີ້ກໍຈະເປັນ ຖືວ່າຂ່າວໃໝ່ບໍ່ ບໍ່ໃໝ່ ແຕ່ກໍເປັນຂ່າວທີ່ໜ້າຕື່ນເຕັ້ນເນາະ ເພາະວ່າພາຍໃນເດືອນນີ້ ຫຼືວ່າພາຍໃນທ້າຍເດືອນນີ້ ກໍຄືອາທິດໜ້ານີ້ ໃກ້ຊິມາຮອດແລ້ວເນາະພີ່ນ້ອງເນາະ. ເຮົາໄດ້ຍິນຂ່າວວ່າອາດຈະມີພີ່ນ້ອງລາວເຮົາຖືກສົ່ງກັບເມືອຍັງປະເທດລາວປະມານ 60 ປາຍຄົນ. ປາຍໜ້ອຍປາຍຫຼາຍເຮົາບໍ່ຮູ້ ຮູ້ແຕ່ວ່າປະມານ 60 ປາຍຄົນເນາະພີ່ນ້ອງ. ຖ້າຫາກວ່າພີ່ນ້ອງລາວເຮົາຖືກສົ່ງເມືອຮອດເມືອງລາວແລ້ວ ເຮົາໄດ້ຍິນຂ່າວແນວໃດ ເຮົາກໍຈະຊິມາອັບເດດໃຫ້ທຸກຄົນໄດ້ຟັງເນາະ. ຍັງມີຂ່າວດີອີກຂ່າວໜຶ່ງ. ແມ່ນ ແມ່ບ້ານຮູ້ບໍ່ແມ່ນຫຍັງ? ຮູ້ເນາະພີ່ນ້ອງ. ແມ່ບ້ານຊິມາບອກວ່າ ມີຄົນລາວເຮົາຄົນທີສີ່ທີ່ລາວ self deport ກໍຄືລາວສະໝັກໃຈກັບບ້ານນັ້ນ ຕອນນີ້ເພິ່ນໄດ້ກັບເມືອຮອດເມືອງລາວແລ້ວເນາະພີ່ນ້ອງ. ກໍຄືໂຄງການ ຊິວ່າໂຄງການກໍວ່າແມ່ນ ຫຼືວ່ານະໂຍບາຍສະໝັກໃຈກັບບ້ານຂອງໂຕເອງກໍວ່າແມ່ນເນາະ ເກີດຂຶ້ນແລ້ວເນາະ. ອັນນີ້ແມ່ນຄົນທີສີ່ທີ່ຫາກໍເມືອຮອດປະເທດລາວເນາະ. ແມ່ນແລ້ວ. ຫາກໍຮອດໃໝ່ໆໝາດໆ ອາທິດແລ້ວນີ້. ແມ່ນລະ ຄົນທີສີ່ເນາະພີ່ນ້ອງເນາະ. ແມ່ນ ຄົນທີສີ່. ອາດຈະໄດ້ຢູ່ໝ່ອງສູນພັກຊົ່ວຄາວ 2 ມື້ ຫຼືວ່າ 3 ມື້ ຕາມທີ່ລາຍງານມາບອກ. ແມ່ນ. ເພາະວ່າເພິ່ນກໍລໍຖ້າພີ່ນ້ອງເພິ່ນມາຮັບເອົາ. ກໍຂ່າວດີເນາະ ສຳລັບເພິ່ນ self deport. ແມ່ນແລ້ວເນາະ. ນອກຈາກຂ່າວດີເລື່ອງ self deport ແລ້ວເນາະພີ່ນ້ອງ ເຮົາກໍຍັງມີຂ່າວດີທີ່ໂຄງການຂອງ double displacement ທີ່ເພິ່ນໄດ້ອອກມາ ເພິ່ນອອກມາບອກວ່າໂຄງການຂອງເພິ່ນນັ້ນ ອະນາຄົດຂອງເພິ່ນນັ້ນ ເພິ່ນມີແຜນການທີ່ເພິ່ນຈະຊອກຫາທີ່ພັກຊົ່ວຄາວໃຫ້ແກ່ບັນດາຄົນລາວເຮົາທີ່ຖືກສົ່ງກັບເມືອປະເທດລາວເນາະ ໃຫ້ໄດ້ມີທີ່ພັກພາອາໄສແບບຊົ່ວຄາວ ແມ່ນ ຈົນກວ່າຈະມີພີ່ນ້ອງນັ້ນມາຮັບເອົາ. ແມ່ນ. ແລ້ວກະເປັນທີ່ພັກຊົ່ວຄາວສຳລັບຄົນທີ່ບໍ່ມີພີ່ມີນ້ອງເນາະ ວ່າຊິຢູ່ຈັ່ງໃດ ໄປຈັ່ງໃດ. ອັນນີ້ແມ່ນໂຄງການຂອງເພິ່ນ ຖືວ່າເປັນໂຄງການທີ່ດີເນາະ ຫຼືວ່າເປັນໂຄງການທີ່ແບບວ່າເຮັດໃຫ້ຄົນເຮົາທີ່ຢູ່ປະເທດອາເມລິກາທີ່ຈະຖືກສົ່ງເມືອເມືອງລາວນັ້ນເນາະ ຫຼຸດຜ່ອນຄວາມກັງວົນໃຈທີ່ແບບວ່າ ໂອ້ ຄັນສົມມຸດວ່າຖືກສົ່ງເມືອເມືອງລາວແລ້ວ ບໍ່ມີພີ່ມີນ້ອງ ຊິໄປຢູ່ໃສ ຊິໄປພັກໃສ ຊິໄປເຮັດຈັ່ງໃດ ມີຄວາມຢ້ານກົວເນາະ. ກໍຄືມື້ນີ້ເຮົາໄດ້ມີ FC ໂທເຂົ້າມາຫາ ມາຖາມວ່າເພິ່ນມີຄວາມກັງວົນໃຈທີ່ຄົນໃນຄອບຄົວ ສະມາຊິກໃນຄອບຄົວເພິ່ນຈະຖືກສົ່ງເມືອເມືອງລາວ ແຕ່ວ່າເພິ່ນບໍ່ໄດ້ມີພີ່ມີນ້ອງ ຊິຢູ່ຈັ່ງໃດກິນຈັ່ງໃດ ເພາະວ່າເຂົາເຈົ້າມີຄວາມຢ້ານຈາກທີ່ເຂົາເຈົ້າໄດ້ຍິນຫຼາຍໆເລົ່າໃຫ້ຟັງກ່ອນໜ້ານີ້ວ່າສົ່ງເມືອເມືອງລາວເປັນແນວໃດ ແຕ່ວ່າລາວກໍໂທມາຖາມວ່າຄັນສົມມຸດວ່າຖືກສົ່ງເມືອເມືອງລາວເປັນຈັ່ງໃດ. ລາວວ່າສິ່ງທີ່ລາວໄດ້ຍິນຈາກເຮົາ ກັບສິ່ງທີ່ລາວໄດ້ຍິນຈາກຄົນອື່ນມັນແຕກຕ່າງກັນ. ແມ່ນໆ ກໍຈັ່ງໃດກໍຊ່າງ double displacement ກໍເພິ່ນກໍມີອົງການທີ່ຕ້ອງການຄວາມຊ່ວຍເຫຼືອຈາກພີ່ນ້ອງເນາະ ທຸກຄົນທີ່ຊຸກຍູ້ໂຄງການຂອງລາວຈະໄດ້ໄປສຳເລັດ. ກໍເພິ່ນກໍມີ GoFundMe ຄືວ່າ double displacement ເຮົາກໍຊິສົ່ງລິງໄວ້ທາງລຸ່ມນີ້ລະ. ຮູບລິງຂອງເພິ່ນກໍຈະເປັນແບບຄູບາ. ເຮົາຊິຂຶ້ນຢູ່ເທິງໜ້າຈໍໃຫ້ທຸກຄົນໄດ້ເບິ່ງວ່າໜ້າຕາມັນເປັນຈັ່ງໃດເນາະ. ອັນນີ້ແມ່ນເພິ່ນກໍຂໍຄວາມຊ່ວຍເຫຼືອມາຈາກພີ່ນ້ອງຊາວລາວເຮົານີ້ແຫຼະເນາະ ພີ່ນ້ອງເນາະ. ຖ້າຫາກວ່າພີ່ນ້ອງຊາວລາວເຮົາມີນ້ຳໃຈຢາກຊ່ວຍເຫຼືອເພິ່ນ ເພື່ອສືບຕໍ່ໂຄງການຂອງເພິ່ນໃຫ້ສຳເລັດ ຫຼືວ່າສືບຕໍ່ໂຄງການຂອງເພິ່ນນີ້ ເພື່ອຊ່ອຍພີ່ນ້ອງຄົນລາວເຮົາທີ່ຖືກສົ່ງກັບເມືອເມືອງລາວນັ້ນ ໃຫ້ສືບຕໍ່ໄປເລື້ອຍໆ. ຖ້າຫາກວ່າຄັນພີ່ນ້ອງລາວເຮົາບໍ່ໄດ້ໂຮມແຮງໂຮມໃຈກັນຊ່ອຍ ໂຄງການຂອງເພິ່ນກະໄປບໍ່ໄດ້ໄກເນາະ ເພິ່ນກະຊ່ອຍບໍ່ໄດ້ຫຼາຍຄົນ ເພາະວ່າ ນະ ປັດຈຸບັນນີ້ ຄົນທີ່ຖືກສົ່ງກັບເມືອບໍ່ແມ່ນສອງສາມຄົນ ສົ່ງເມືອເທື່ອລະ 30 ເທື່ອລະ 60 ບາດນີ້. ເພາະວ່າຫຍັງ? ເພາະວ່າເພິ່ນກໍຕ້ອງການທຶນທີ່ຈະໄປຊ່ອຍເຫຼືອຄົນຈຳພວກນີ້. ມີແຕ່ເພິ່ນຜູ້ດຽວກໍບໍ່ສາມາດຊ່ອຍໄດ້ເນາະພີ່ນ້ອງ ເພາະວ່າເ ພິ່ນກໍຕ້ອງການທຶນທີ່ພີ່ນ້ອງເຮົາຢູ່ຕ່າງປະເທດນີ້ສະໜັບສະໜູນເພິ່ນ, ຄົນລາວເຮົາສະໜັບສະໜູນຄົນລາວນຳກັນ ເພື່ອຈະໃຫ້ໂຄງການຂອງເພິ່ນນັ້ນຂັບເຄື່ອນໄປໄດ້ຍາວນານເນາະ. ແມ່ນ. ເພາະວ່າຄົນເຮົາໄປຢູ່ເມືອງລາວ ມັນຕ້ອງໄດ້ກິນ ຕ້ອງໄດ້ໃຊ້, ຄົນຜູ້ໜຶ່ງຕ້ອງໄດ້ໃຊ້ໄດ້ຈ່າຍ. ແມ່ນ. ໂດຍສະເພາະເລື່ອງອາຫານການກິນເນາະ ທີ່ພັກພາອາໄສ ອັນນີ້ແຫຼະສຳຄັນ, ຢາຮັກສາໂລກ ເພາະວ່າຄົນທີ່ເພິ່ນປະກັນໂຕອອກໄປຢູ່ນຳ ບາງຄົນກໍເຈັບໄຂ້ໄດ້ປ່ວຍ ເພິ່ນກໍໄດ້ພາໄປຫາໝໍເນາະ ແລ້ວເງິນທີ່ພວກເຮົາສົ່ງໄປນັ້ນ ທີ່ໄປສະໜັບສະໜູນໂຄງການຂອງເພິ່ນນັ້ນ ເພິ່ນກໍໄດ້ໄປຊ່ອຍຫຼາຍໆຢ່າງເນາະ ຊ່ອຍເລື່ອງກ່ຽວກັບການສຶກສາ ຊ່ອຍຄືພີເຕີລາວຢາກເປັນນາຍຄູເນາະ Double Displacement ລາວກະມີເງິນຈາກການສະໜັບສະໜູນຈາກຄົນລາວເຮົາທີ່ຢູ່ຕ່າງປະເທດນີ້ແຫຼະ ສົ່ງໄປສະໜັບສະໜູນໃນໂຄງການເພິ່ນ ກໍໄປຊ່ອຍຊື້ອຸປະກອນການຮຽນເນາະ ແລ້ວກະຄືອັນນ່າ ອ້າຍພົງເນາະ ເພິ່ນກໍຊື້ລົດຈັກໃຫ້ ໄດ້ລົດຈັກເພື່ອຫຍັງ? ເພື່ອວ່າໃຫ້ລາວໄດ້ໄປປະກອບອາຊີບ ເພື່ອເປັນພາຫະນະໃຫ້ລາວໄປທຳມາຫາກິນເນາະ ກໍມີລົດຈັກຂີ່. ຄືອາທິດແລ້ວນີ້ ເພິ່ນພາພີ່ຄົນໜຶ່ງທີ່ໄປຫາພີ່ນ້ອງລາວຢູ່ປາກເຊ. ແມ່ນເນາະ. ອັນນີ້ກໍທຶນອອກຈາກພີ່ນ້ອງຊ່ອຍ donation ເຂົ້າໄປ ແລ້ວກໍເອົາທຶນຊຸມພວກນີ້ໄປສົ່ງອັນນ່າ ທີ່ສົ່ງທີ່ຈາກອາເມລິກາໄປຮອດລາວ ແລ້ວກໍພາຂັບລົດໄປເຖິງພີ່ເຖິງນ້ອງລາວ. ແມ່ນ. ຢູ່ປາກເຊ ເອົາໄປສົ່ງຮອດບ້ານ ແລ້ວກໍໄດ້ໄປແວະຢາມ ຢາມອີກຜູ້ໜຶ່ງຢູ່ສະຫວັນນະເຂດ. ແມ່ນແລ້ວ. ເທື່ອຄັ້ງທຳອິດທີ່ເຂົາເຈົ້າໄດ້ໄປຢາມຜູ້ທີ່ຢູ່ສະຫວັນນະເຂດ. ແມ່ນ. ອັນນີ້ກໍທີ່ donation ຈາກທຸກໆຄົນທີ່ donate ເຂົ້າໄປ organization ຂອງລາວ GoFundMe ຂອງ Double Displacement ຄັນບໍ່ມີນີ້ ລາວກໍບໍ່ມີທຶນໄປເນາະ. ແມ່ນ. ທຸກສິ່ງທຸກຢ່າງກໍໄດ້ໃຊ້ເງິນ. ແມ່ນແລ້ວ. ຄ່ານ້ຳມັນ ຄ່າລົດ ຄ່າທຸກສິ່ງທຸກຢ່າງ ຄ່າຢູ່ຄ່າກິນເນາະ. ແມ່ນ. ກໍຄືທຸກການ support ທຸກການຊ່ວຍເຫຼືອຂອງພີ່ນ້ອງລາວເຮົາຢູ່ອາເມລິກາ ທີ່ໄດ້ໂຮມແຮງໂຮມໃຈກັນສະໜັບສະໜູນໂຄງການຂອງລາວໃຫ້ໄປຕໍ່ເນາະ ພີ່ນ້ອງເນາະ. ອັນນີ້ເພິ່ນກະຂໍຄວາມຊ່ວຍເຫຼືອມາຍັງພີ່ນ້ອງລາວເຮົາ ຢ່າຟ້າວຢຸດເນາະພີ່ນ້ອງ. ແມ່ນ. ຊ່ອຍໄປເລື້ອຍໆ ສູ່ຄົນສູ່ຊ່ອຍກັນເນາະ. ເຮົາ support ເພິ່ນ ເພິ່ນກະໄປຊ່ອຍຄົນ ເງິນທີ່ເຮົາໃຫ້ໄປນັ້ນ ເພິ່ນກະເອົາໄປໃຊ້ຢ່າງມີຄຸນຄ່າ ສົມກັບຈຸດປະສົງທີ່ເຮົາຢາກຊ່ອຍພີ່ນ້ອງລາວເນາະ ຜູ້ທີ່ຕົກທຸກໄດ້ຍາກ ກໍຄື KP ທີ່ລາວເກີດອຸບັດຕິເຫດ. ອັນນີ້ແມ່ນ Double Displacement ລາວກໍໄດ້ໄປເບິ່ງແຍງເນາະ. ແມ່ນ. ພາໄປຫາໝໍ. ຄົນທຳອິດລາວກໍໂທຫາ Double Displacement ພີ່ນ້ອງມີຄຳຖາມກ່ຽວກັບຫຍັງ detainee ຢູ່ເມືອງລາວ ຫຼືວ່າ question ອີ່ຫຍັງ ມີຄຳຖາມອີ່ຫຍັງ ເຮົາກໍສາມາດ Messenger ໄປຫາລາວຢູ່ ຕິດຕາມ Facebook. ແມ່ນ. ລາວກໍຕອບແລ້ວເດ້. ແມ່ນໆໆ ເພາະວ່າເພິ່ນໃຫ້ການຊ່ວຍເຫຼືອ ແບບວ່າຄັນເພິ່ນຕອບຊ້າແດ່ ກໍຍ້ອນວ່າໂມງມັນບໍ່ຖືກກັນເນາະ. ຄັນສົມມຸດວ່າເຮົາຕ້ອງການຄວາມຊ່ວຍເຫຼືອ ສົ່ງ message ໄປຫາເພິ່ນ leave message ໄວ້ ຄັນເພິ່ນມີເວລາເພິ່ນກໍຕອບກັບໂລດເນາະ. ສ່ວນຫຼາຍແມ່ນເຮົາ message ຫາເພິ່ນ ເຮົາກໍເບິ່ງໂມງເນາະວ່າ ແມ່ນ ຄັນສົມມຸດວ່າເຮົາສົ່ງຕອນເຊົ້າ ຕອນເຊົ້າຂອງເຮົາເປັນໂມງຢູ່ເມືອງລາວເນາະ ເຮົາກໍສົ່ງລະຫວ່າງ 8 ໂມງເຊົ້າຢູ່ອາເມລິກາ ກໍເປັນ 8 ໂມງແລງຢູ່ເມືອງລາວ ເພິ່ນກໍຍັງບໍ່ໄດ້ນອນ. ຄັນສົມມຸດວ່າເຮົາກໍສົ່ງ 8 ໂມງແລງຢູ່ເມກາ ກໍເປັນ 8 ໂມງເຊົ້າຢູ່ເມືອງລາວ ເພິ່ນກໍຕື່ນນອນແລ້ວ. ບາງຄັ້ງເພິ່ນກໍຄາວຽກເນາະ ພີ່ນ້ອງເນາະ. ແມ່ນ. ບໍ່ແມ່ນມີແຕ່ວຽກດຽວ ລາວ ໂອ້ ສຳລັບເຮົາເຫັນນີ້ເພິ່ນມີຫຼາຍວຽກ. ແມ່ນ. ແບບໂຟນໂທລະສັບສອງສາມໜ່ວຍຢູ່ໃນມືເພິ່ນ. ເພິ່ນກໍມີວຽກປະຈຳຂອງເພິ່ນເນາະ ເພິ່ນກໍ busy ແຕ່ວ່າເພິ່ນກໍຍັງເສຍສະຫຼະເວລາຂອງເພິ່ນ ເວລາສ່ວນຕົວ ເພື່ອຈະມາຊ່ວຍພີ່ນ້ອງລາວເຮົາ ສັງຄົມລາວເຮົາເນາະ ຍາດແຍ່ງເວລາ ເພື່ອຈະມາແບ່ງເວລາຊ່ອຍພີ່ນ້ອງລາວເຮົາໃນຈຸດນີ້ເນາະ. ເຮົາກະໜ້າເຫັນໃຈເພິ່ນ ແຕ່ວ່າສິ່ງສຳຄັນກໍຄືພີ່ນ້ອງກະຊ່ອຍໆກັນເນາະ ພີ່ນ້ອງເນາະ ເພາະວ່າເພິ່ນກໍເປັນອີກແຮງໜຶ່ງທີ່ວ່າຂັບເຄື່ອນຊ່ອຍເຫຼືອພີ່ນ້ອງລາວເຮົາ ຖືວ່າເປັນຫົວຫຼັກຫົວແຮງ ຊ່ອຍພີ່ນ້ອງລາວເຮົາທີ່ຖືກສົ່ງກັບເມືອຍັງປະເທດລາວນັ້ນ ໃຫ້ມີບ່ອນທີ່ພັກພາອາໄສ ມີທີ່ປຶກສາ ບໍ່ວ່າປຶກສາທາງດ້ານການເງິນ ການງານ ປຶກສາທຸກຢ່າງ ເພິ່ນໃຫ້ຄຳປຶກສາໄດ້ເນາະ. ແມ່ນໆ. ອັນນີ້ເຮົາກະເຊື່ອໃຈໄດ້ ເພາະວ່າເຮົາເອົາຫົວເປັນປະກັນ ບໍ່ແມ່ນວ່າເອົາສັກສີເປັນປະກັນ ເອົາຫົວເປັນປະກັນວ່າ ເງິນທຸກດອນທຸກເຊັນທີ່ພີ່ນ້ອງເຮົາສົ່ງໄປຫາເພິ່ນນັ້ນ ແມ່ນເພິ່ນເອົາໄປໃຊ້ຢ່າງມີຄຸນຄ່າ ແລະກະເປັນປະໂຫຍດທີ່ສຸດເນາະພີ່ນ້ອງ. ຖ້າຫາກວ່າຜູ້ໃດມີນ້ຳໃຈຢາກຊ່ອຍເນາະ ຄົນລະ 10 ດອນ ຄົນລະ 5 ດອນ ອັນນີ້ກໍຖືວ່າແມ່ນນ້ຳໃຈ ເຮົາກໍບໍ່ວ່າກັນ ເລັກໆນ້ອຍໆໂຮມກັນ ຈາກສິ່ງເລັກໆນ້ອຍໆກໍກາຍເປັນສິ່ງທີ່ມັນໃຫຍ່ຂຶ້ນ. ອັນນີ້ເພິ່ນກໍຖືວ່າເປັນກອງທຶນຢ່າງໜຶ່ງທີ່ເອົາໄວ້ຊ່ວຍເຫຼືອພີ່ນ້ອງລາວເຮົາຄົນຕໍ່ໆໄປທີ່ຈະຖືກສົ່ງໄປເນາະ. ບໍ່ແມ່ນວ່າສົ່ງແຕ່ຫ້າຄົນ 10 ຄົນລະແລ້ວເດ້ ສົ່ງໄປຮອບທຳອິດສາມເນາະ ສາມ ສາມ ຕໍ່ມາກໍເທື່ອລະ 20 30 65 ບັດນີ້ເທື່ອລະ 60 ເດ້ບັດນີ້. ແມ່ນ ເທື່ອລະ 60 ບາງເທື່ອຈາກ 60 ກໍເປັນ 100 ເພາະວ່າ ນະ ປັດຈຸບັນນີ້ ໂຄງການຂອງເຂົາເຈົ້າຜັກດັນເນລະເທດຄົນອອກຈາກສະຫະລັດອາເມລິການີ້ ມັນມີການຂຸ້ນຂ້ຽວ ຖືວ່າທຸກມື້ນີ້ບໍ່ໄດ້ມີການຢຸດເລີຍ. ນັບມື້ເຄັ່ງໄປເລື້ອຍ ໆ. ແມ່ນ ນັບມື້ເຄັ່ງໄປເລື້ອຍໆ. ສິ່ງທີ່ເຮົາຢ້ານທີ່ສຸດ ແລະກໍເປັນກັງວົນທີ່ສຸດກໍຄືການສົ່ງໄປປະເທດທີສາມເນາະ. ອັນນີ້ແມ່ນຍັງຕັ້ງໄວ້ເປັນຄຳຖາມຢູ່ໃນໃຈຂອງຫຼາຍໆຄົນຢູ່ວ່າ ອາດຈະເນາະ ເຮົາກໍບໍ່ ອະນາຄົດຂ້າງໜ້າອາດຈະເນາະ ອາດຈະມີເນາະ. ແມ່ນ ອາດຈະມີ ເພາະວ່າສິ່ງທຸກມື້ນີ້ເຮົາຄາດເດົາຫຍັງບໍ່ໄດ້ເລີຍເນາະ ພີ່ນ້ອງເນາະ. ເຮົາບໍ່ສາມາດຄາດເດົາ ຫຼືວ່າຄາດຫວັງອີ່ຫຍັງໄດ້. ຖ້າຫາກວ່າມີລາຍຊື່ວ່າຖືກສົ່ງໄປລາວ ເຮົາຕອບ yes ໂລດພີ່ນ້ອງເນາະ. ແມ່ນ yes ແມ່ນ ທັນໃດໂລດ ບໍ່ຕ້ອງລັງເລ ເພາະວ່າຫຍັງ ເຮົາຢ້ານ ຖ້າຫາກວ່າຖືກສົ່ງໄປປະເທດທີສາມແລ້ວ ສິ່ງທີ່ເຂົາປະຕິບັດກັບເຮົານັ້ນຄືບໍ່ຕ່າງຫຍັງກັບນັກໂທດ ຖືກສົ່ງໄປແບບນັກໂທດ ແລ້ວກໍຕິດຄຸກ ແລ້ວສິ່ງສຳຄັນໄປກວ່ານັ້ນ ບໍ່ສາມາດຕິດຕໍ່ຫາທະນາຍຄວາມໄດ້ເລີຍ. ຕິດຕໍ່ທາງນອກບໍ່ໄດ້ເລີຍ. ແມ່ນ ບໍ່ສາມາດຕິດຕໍ່ຫາຄອບຄົວ ຫຼື ທະນາຍຄວາມໄດ້ເລີຍເນາະ. ແມ່ນ ຖືວ່າປິດຂ່າວປິດລັບ. ແມ່ນ. ຖ້າຫາກວ່າເຮົາຖືກສົ່ງເມືອຍັງປະເທດລາວເຮົາ ຖືວ່າປະເທດບ້ານເກີດ ຍັງໄດ້ຊີວິດໃໝ່ ໄດ້ຊີວິດໃໝ່ເນາະ ຖືວ່າມີອິດສະຫຼະພາບ ໄດ້ເລີ່ມຕົ້ນຊີວິດໃໝ່ ສ່ຳຕາຍແລ້ວເກີດໃໝ່ເນາະ. ແມ່ນຢູ່ ເສຍໃຈທີ່ຂາດ ແຍກອອກຈາກຄອບຈາກຄົວ. ແມ່ນ ໃຜໆກໍເສຍໃຈເນາະ ພີ່ນ້ອງເນາະ. ເຮົາກໍບໍ່ຢາກໃຫ້ມັນເກີດຂຶ້ນດອກ ແຕ່ວ່າກໍຈຳເປັນທີ່ບ້ານເມືອງປ່ຽນແປງແບບນີ້ ເຮົາກໍຕ້ອງໄປຕາມສະພາບ. ແມ່ນ. ຍອມຮັບໄປຕາມສະພາບ ເຮົາຊິຝືນກໍບໍ່ໄດ້ຄືເກົ່າ. ແມ່ນ ແລະ ອີກຢ່າງໜຶ່ງ ຫຼາຍໆຄົນທີ່ໂທເຂົ້າມາກໍຖືວ່າເຂົາເຈົ້າມີຄວາມຕຽມພ້ອມ ຖ້າຫາກວ່າຖືກສົ່ງໄປແລ້ວ ຊິຢູ່ຈັ່ງໃດ ຊິເຮັດຈັ່ງໃດ ຫຼືວ່າຢາກເຮັດ self deport ເຮັດຈັ່ງໃດ. ອັນນີ້ເຮົາກໍຖືວ່າເປັນຂ່າວດີທີ່ເຮົາໄດ້ສາມາດຊ່ອຍເຫຼືອພີ່ນ້ອງລາວເຮົາຈາກການເຮັດຄລິບເນາະ. ບາງຄົນກໍອາດຈະຄິດວ່າ ໂອ້ ເຮັດຄລິບອອກມາໄດ້ປະໂຫຍດຫຍັງແດ່ ມັນກໍອາດຈະໄດ້ບໍ່ຫຼາຍກໍໜ້ອຍ ເພື່ອວ່າຊ່ອຍເຫຼືອພີ່ນ້ອງລາວເຮົາເນາະ. ແຕ່ວ່າເຮົາກໍຊິສູ້ໆໄປນຳກັນເນາະ ພີ່ນ້ອງເນາະ ກໍຊິພະຍາຍາມຊ່ອຍຫຍັງໄດ້ ເຮົາກໍຊິຊ່ອຍ ເຮົາກໍຊິພະຍາຍາມຄົ້ນຄວ້າຊອກຫາຂໍ້ມູນມາຊ່ອຍຫຼາຍໆຄົນທີ່ມາແບ່ງເບົາຄວາມກັງວົນພາຍໃນໃຈ ວ່າຊັ້ນຊະ ເນາະ ໃຫ້ມີຄວາມ ສະບາຍໃຈຂຶ້ນເນາະ ສະບາຍໃຈຂຶ້ນ ພໍຕາສະຫວ່າງໜ້ອຍໜຶ່ງ. ແມ່ນ ທີ່ເຫັນຊ່ອງທາງວ່າເຮົາຊິຄວນເຮັດແບບໃດ ຕັດສິນໃຈແບບໃດ. ແມ່ນ ຈາກແຕ່ກີ້ມີຄວາມຢ້ານ ມີຄວາມກັງວົນ ຈາກທີ່ໄດ້ມາເບິ່ງຄລິບແລ້ວ ໂອ້ ຫຼາຍໆຄົນທີ່ໄປຮອດເມືອງລາວແລ້ວ ເຂົາເຈົ້າກໍຢູ່ດີກິນແຊບ ຢູ່ສະບາຍ ກໍບໍ່ໄດ້ໄປຢູ່ແບບນັກໂທດເນາະ. ແມ່ນ ກໍຖືວ່າມີອິດສະຫຼະ. ສິ່ງສຳຄັນກໍຄືພີ່ນ້ອງຢູ່ເມືອງລາວນີ້ແຫຼະ ຊ່ອຍເຫຼືອພີ່ນ້ອງທີ່ຖືກສົ່ງກັບໄປຍັງປະເທດລາວເນາະ. ຖ້າຫາກວ່າຜູ້ໃດຕ້ອງການໃຫ້ໂອກາດກັບພີ່ນ້ອງລາວອາເມລິກາຖືກສົ່ງກັບບ້ານນີ້ນະ ຢາກໃຫ້ໂອກາດເພິ່ນມີວຽກເຮັດງານທຳ ຫຼືວ່າໃຫ້ໂອກາດເພິ່ນໃນການເລີ່ມຕົ້ນຊີວິດໃໝ່ ກໍສາມາດຮັບເອົາເພິ່ນໄປເຮັດວຽກນຳໄດ້ເນາະ. ເພາະວ່າຫຼາຍໆຄົນກະມີທັກສະ ຫຼືວ່າມີປະສົບການໃນການເຮັດວຽກທີ່ແຕກຕ່າງກັນໄປເນາະ. ອັນນີ້ກະຂໍຝາກຄວາມຫວັງໄວ້ກັບພີ່ນ້ອງລາວເຮົາທີ່ໃຫ້ໂອກາດຄົນລາວເນາະ ໃຫ້ໂອກາດເພິ່ນຊ່ອຍໆກັນເນາະ ບໍ່ຫຼາຍກະໜ້ອຍ. ຖ້າຫາກວ່າຊ່ອຍເລື່ອງເງິນບໍ່ໄດ້ ກະຊ່ອຍເປັນການໃຫ້ວຽກເຮັດງານທຳ ເພື່ອວ່າຈະໃຫ້ເຂົາເຈົ້າໄດ້ຊອກອາຊີບ ໂດຍທີ່ເປັນອາຊີບທີ່ເປັນອາຊີບຖາວອນ ລາຍໄດ້ກໍເປັນລາຍໄດ້ຖາວອນ ໂດຍທີ່ເຂົາເຈົ້າສາມາດລ້ຽງໂຕເອງໄປໃນອະນາຄົດໄດ້ເນາະ. ມັນດີກ່ອນທີ່ແບບວ່າເຮົາສົ່ງເງິນໄປໃຫ້ ແຕ່ວ່າເຂົາເຈົ້າບໍ່ມີອາຊີບ ອັນນັ້ນມັນເປັນການຊ່ວຍເຫຼືອໃນໄລຍະສັ້ນ. ຖ້າຫາກວ່າເຮົາມີອາຊີບ ມີວຽກເຮັດງານທຳໃຫ້ຄົນເຫຼົ່ານີ້ ເຂົາເຈົ້າກໍຈະສາມາດຊ່ອຍໂຕເອງແບບຍືນຍົງໄດ້ເນາະ ພີ່ນ້ອງ. ອັນນີ້ເຮົາກໍຝາກທຸກຄົນໄວ້ເນາະ ເປັນກຳລັງໃຈໃຫ້ເຊິ່ງກັນແລະກັນເດີພີ່ນ້ອງ ພີ່ນ້ອງລາວເຮົາເນາະ ໃຫ້ຮັກກັນຄືເຂົ້າໜຽວໜຶ້ງໃໝ່ ຢ່າໄດ້ເພແຕກມ້າງຄືເຂົ້າບ່າຍແກງເນາະ ພີ່ນ້ອງເນາະ. ຮັກກັນ ເຂົ້າໜຽວໜຶ້ງໃໝ່ມັນໜຽວເດ້ ເຂົ້າບ່າຍແກງມັນເຍື່ອຍເນາະ ພີ່ນ້ອງເນາະ. ໂອເຄ ເອົາເນາະ ພີ່ນ້ອງ ພໍ້ກັນໃໝ່ຄລິບໜ້າເນາະ ບາຍບາຍ ບາຍບາຍ.